ບັນຫາທີ່ເຈີຊ່ວງນີ້ກໍຄືກ້ວຍສຸກຊ້າເນາະ ສຸກບໍ່ທັນໃຈ. ອໍເດີທີ່ລູກຄ້າຈອງຄິວໄວ້ວັນທີ 19 ວັນທີ 20 ວັນທີ 21 22 ຂ້ອຍຕ້ອງເລື່ອນໄປໝົດເລີຍ ຜິດພາດໄປໝົດເລີຍ. ແຕ່ວ່າກໍບໍ່ເປັນຫຍັງເນາະ ລູກຄ້າກໍເຂົ້າໃຈຢູ່ ເພາະວ່າກ້ວຍສຸກບໍ່ທັນ. ເພາະວ່າໃຊ້ກ້ວຍທີ່ບໍ່ສຸກດີເຮັດຫັ້ນນະ ມັນຈະເຮັດໃຫ້ແຂງ ແລ້ວກໍບໍ່ຫວານ ບໍ່ຫວານຈັກໜ້ອຍເນາະ ແລ້ວມັນຈະຕິດສົ້ມຫັ້ນນະ ບໍ່ດີ ເຮົາກໍບໍ່ຢາກສົ່ງໃຫ້ລູກຄ້າເນາະ ກໍເລີຍວ່າຕ້ອງໄດ້ຖ້ານຳກັນ. ຂອບໃຈລູກຄ້າທີ່ວ່າເຂົ້າໃຈເນາະ. ກ້ວຍລະແມ່ນຂ້ອຍໄດ້ມາມື້ວານນີ້ເນາະ ວັນທີ 18 ແຕ່ວ່າສັ່ງສວນກ້ວຍໄປແລ້ວວ່າເອົາໂຕສຸກໃຫ້ໄດ້ເດີ ແຕ່ເພິ່ນກໍບອກມາວ່າ ຊ່ວງນີ້ຫັ້ນອາກາດໜາວ ກ້ວຍຫັ້ນສຸກບໍ່ຄືປົກກະຕິເດີ ແຕ່ກໍມີໂຕເຫີມ ໂຕຈະເຮັດໄດ້ມື້ອື່ນມື້ຮືຢູ່. ຂ້ອຍກໍຈຳເປັນຕ້ອງໄດ້ເອົາເນາະ ໄປຊອກເລາະແຖວໃດກໍບໍ່ໄດ້ ຊອກຊື້ແຖວຮ້ານແຖວນັ້ນກໍບໍ່ໄດ້ເລີຍ ເພາະວ່າຄືກັນໝົດເລີຍເນາະ. ກ້ວຍທີ່ສຸກຫັ້ນນະ ແລ້ວກໍໃກ້ວັນພະແດ່ ເຂົາເຈົ້າໃຊ້ກ້ວຍຫຼາຍແດ່ນະ.